ງົບ 100 ຫຼຽນ ເກັບກຳໄລມື້ລະຫ້າຫຼຽນ. ມາສືບຕໍ່ກັນທຸກຄົນ. ແລ້ວກໍ EP ນີ້ເປັນ EP ທີ 38 ເດີ. ເວລາທີ່ຈະອັດຄລິບນີ້ ທຸກຄົນສັງເກດເບິ່ງໄຟ ໄຟໝົດຕະຫຼອດນະທຸກຄົນເນາະ. ເວລາທີ່ມາອັດຄລິບໃຫ້ທຸກຄົນເບິ່ງ ກໍຄືຊູຊີໄດ້ຫ່າງຫາຍໄປສອງມື້ເດີ. ເຊິ່ງວ່າຕະຫຼາດມື້ວັນເສົາກັບວັນອາທິດນັ້ນເອງເນາະ. ແລ້ວເນາະ ມັນບໍ່ໂອເຄ ຊູຊີກໍເລີຍວ່າບໍ່ໄດ້ເຂົ້າມາເທຣດເນາະ. ອາດຈະມີສຽງລົບກວນໜ້ອຍໜຶ່ງເດີ ແຕ່ວ່າຝົນຕົກໜ້ອຍໜຶ່ງເນາະທຸກຄົນເນາະ. ຢູ່ໄຮ່ຢູ່ນາໃນຊ່ວງນີ້ ວ່າອາກາດເຢັນເນາະທຸກຄົນເນາະ ເຢັນສົດຊື່ນເລີຍ. ໃນຊ່ວງນີ້ເຮົາຈະມາສັງເກດເບິ່ງຕະຫຼາດເລີຍເນາະ ກໍຄືໃນການເທຣດກໍເງື່ອນໄຂກໍຄືເກົ່າ ໃຊ້ເທັກນິກຕາມແທ່ງທຽນທຸກຄົນ. ຄັນເປັນແທ່ງຂຽວກໍກົດຕາມຊື້ ເປັນແທ່ງແດງກົດຕາມຂາຍເນາະ. ເອີ້ນວ່າຈະບໍ່ວິເຄາະເລີຍ ຫຍຸ້ງຍາກວຸ່ນວາຍ. ເຮົາຈະວິເຄາະຕະຫຼາດໃນຈຸດເຂົ້າອໍເດີ ອໍເດີແລກເທົ່ານັ້ນເດີທຸກຄົນເດີ. ກໍລອງມາລຸ້ນເບິ່ງເນາະວ່າຊິເປັນແນວໃດໃນຮອບນີ້. ກໍຄືເຮົາຈະມາສັງເກດເບິ່ງເງື່ອນໄຂຕະຫຼາດສາກ່ອນເນາະ ວ່າມັນຕົງຕາມເງື່ອນໄຂທີ່ເຮົາຈະໃຊ້ເທັກນິກຕາມແທ່ງທຽນຫຼືບໍ່. ເງື່ອນໄຂທີໜຶ່ງກໍຄືມັນຕ້ອງເປັນແທ່ງທຽນທີ່ວ່າສົມບູນເນາະ ບໍ່ຖິ້ມໄສ້ຍາວ ບໍ່ແມ່ນແທ່ງນ້ອຍໆເນາະ ແລ້ວກໍບໍ່ດີດໂຕແຮງເນາະ. ເງື່ອນໄຂທີສອງກໍຄືມັນຕ້ອງລຽງດຽວ ສາມແທ່ງຂຶ້ນໄປ ບໍ່ວ່າຈະເປັນແທ່ງຂຽວຫຼືແທ່ງແດງເນາະ. ອັນນີ້ກໍຄືເງື່ອນໄຂຂອງເຮົາ ກໍຄືຕອນນີ້ມັນຖິ້ມໄສ້ຍາວ ເຫັນບໍ່? ກໍຄືຫຼຽນດອດຄອຍນີ້ເຮົາຈະບໍ່ເທຣດເດີທຸກຄົນເດີ. ເຮົາຈະບໍ່ເທຣດກັນ ແລ້ວເຮົາກໍຈະໄປເລືອກເບິ່ງຫຼຽນໂຕອື່ນ ວ່າມີຫຼຽນໂຕໃດທີ່ພໍເຂົ້າໄດ້ໃນຊ່ວງນີ້. BNB ກໍຄ່ອນຂ້າງຕົງຕາມເທັກນິກເນາະ ແຕ່ວ່າເປັນແທ່ງນ້ອຍໆ. ດຽວຈະໄປເລືອກເບິ່ງຫຼຽນໂຕອື່ນກ່ອນ. ໂຊລານາເດ້ ໂຊລານາກໍເລີ່ມມາສະຫຼັບແລ້ວເນາະ. ມາເບິ່ງນ້ຳມັນ ນ້ຳມັນກໍຖິ້ມໄສ້ຍາວ. ແລ້ວຈະໄປເບິ່ງ XRP ກັນ XRP ກໍບໍ່ຕົງຕາມເທັກນິກໃນຊ່ວງນີ້ເນາະ ກໍຄືມັນເປັນສອງແທ່ງ ເຮົາກໍຢຸດກ່ອນເລີຍເນາະ. ໄປເບິ່ງທອງຄຳສາກ່ອນເດີ. ທອງຄຳນີ້ແຮງບໍ່ເບົາຮອດເລີຍທຸກຄົນເອີຍ ຄ່ອນຂ້າງສະວິງເນາະ. ສຽງອາດຈະລົບກວນໜ້ອຍໜຶ່ງເນາະ ອົດຟັງໜ້ອຍໜຶ່ງເດີທຸກຄົນເດີ. ຊູຊີກໍຈະພະຍາຍາມເວົ້າດັງໜ້ອຍໜຶ່ງເນາະ. ເຊິ່ງວ່າຕະຫຼາດຂອງບິດຄອຍໃນຊ່ວງນີ້ກໍຍັງບໍ່ໂອເຄຕົງຕາມເທັກນິກກໍເລີຍ. ບິດຄອຍກັບອີເທີຣຽມນີ້ຄ່ອນຂ້າງຈະຄ້າຍດຽວເນາະທຸກຄົນເນາະ. ກໍຄືມັນເປັນຫຼຽນເຍີທຸກຄົນ. ຊູຊີບໍ່ມັກເທຣດດອກເນາະ ໃນການໃຊ້ເທັກນິກໂຕນີ້ເນາະ. ສ່ວນຫຼາຍຊູຊີຈະມັກເທຣດຫຼຽນນ້ອຍຫຼາຍກວ່າ. ເຮົາຈະມາເບິ່ງ BNB ກັນ. ໂອເຄ ອໍເດີນີ້ວ່າຊິເຂົ້າເລີຍໄດ໋ທຸກຄົນ ວ່າຊິເຂົ້າເລີຍຈັງຫວະອໍເດີນີ້ເນາະ. ເພາະວ່າເຫັນມັນເປັນແທ່ງແດງ ມັນອາດຊິກັບໂຕລົງມາແບບນີ້ເດີ. ແຕ່ວ່າເມື່ອກີ້ນີ້ເຮົາເຂົ້າບໍ່ທັນເນາະ ແຕ່ວ່າມັນກົດຂຶ້ນຂຽວໄປ ກໍເບິ່ງຊ່ວງທ້າຍໆ. ຖ້າຫາກວ່າຊູຊີເຂົ້າອໍເດີທັນອໍເດີນີ້ນະ ເຮົາຈະວິນຫຼືບໍ່ ກໍມາລຸ້ນເບິ່ງອໍເດີນີ້ເນາະ. ຖ້າວ່າວິນເນາະ ກໍເອີ້ນວ່າເຮົາກໍພາດໄປທີ່ເຮົາອອກອໍເດີບໍ່ທັນເນາະ ເຮົາເຂົ້າໄວໂພດ. ຫຼັງຈາກທີ່ບໍ່ທັນປຸບ ເຮົາກໍຈະມາຕີເປັນແນວຮັບແນວຕ້ານຢູ່ເຂດໃກ້ຄຽງນີ້ເນາະ. ແນວຕ້ານກໍຄືອະດີດລາຄາໂຕທີ່ມັນເຮັດໄວ້ສູງສຸດເນາະ. ແນວຮັບເດ້ ກໍຄືອະດີດລາຄາທີ່ມັນເຮັດໄວ້ຕ່ຳສຸດ. ເຊິ່ງວ່າຊູຊີຈະຕີເປັນກອບນ້ອຍໆເນາະ. ກໍຄືແນວໂນ້ມຕະຫຼາດໃນຊ່ວງນີ້ນະ ຊູຊີເຫັນເປັນລັກສະນະແບບນີ້ເນາະ. ດຽວຊູຊີຈະມາກໃຫ້ເບິ່ງເດີ. ມັນຈະເປັນລັກສະນະປະມານນີ້ເນາະ. ມັນຈະມາເປັນສາມແຈຢູ່ນີ້ທຸກຄົນ. ກໍຄືຫຼາຍໆຄົນອາດຈະເຫັນເນາະ ຊູຊີຕີເທຣນລາຍ ຫຼືວ່າຕີແນວໂນ້ມຕະຫຼາດໃຫ້ເບິ່ງຫຼາຍເທື່ອແລ້ວເນາະ. ມັນອາດຈະເປັນລັກສະນະແບບນີ້ໃນຊ່ວງນີ້ເດີທຸກຄົນເດີ. ມາເບິ່ງອໍເດີນີ້ເນາະ ຄັນເປັນແທ່ງແດງນ້ອຍໆໜຶ່ງ ເຮົາກໍສາມາດຕາມໄດ້. ກໍຄືມັນຍັງມີແນວຮັບຢູ່ນີ້ທຸກຄົນ ມັນສາມາດລົງມາຫາແນວຮັບໄດ້ອີກແທ່ງໜຶ່ງເນາະ. ເພາະສະນັ້ນຊູຊີກໍເລີຍວ່າກົດຂາຍໄປອໍເດີນີ້. ຖ້າວ່າພາດເດ້ ເຮົາກໍຄູນເງິນຂຶ້ນໄປເນາະ. ຖ້າວ່າມີໂອກາດດີດໂຕຂຶ້ນໄປເປັນຂຽວບໍ່ ກໍມີຄືດຽວເນາະ. ເພາະວ່າຊ່ວງທີ່ແບບມັນມາເຄີຍແນວຮັບແນວຕ້ານ ທຸກຄົນຢ່າລືມເດີ ມັນບໍ່ສາມາດທະລຸໄປໄດ້ນະ ມັນມາຕ່ຳຊື່ໆ ມັນມີໂອກາດກົດໂຕຊ່ວງທ້າຍໆເນາະ. ກໍລອງມາລຸ້ນເບິ່ງວ່າອໍເດີນີ້ຊິເປັນແນວໃດ ຊິເປັນໄປຕາມເທັກນິກຂອງເຮົາບໍ່ ຫຼືວ່າຊິເປັນໄປຕາມທີ່ຊູຊີເວົ້າເນາະ. ຕ່ຳປຸບດີດປັບ ດີ ແຕ່ວ່າມັນບໍ່ດີດໃຫ້ເຮົາເນາະ. ເອີ້ນວ່າເຮົາກໍຊະນະມາ ຊະນະອໍເດີໜຶ່ງແລ້ວເຮົາກໍຢຸດເລີຍທຸກຄົນ. ກໍຄືຈະເອົາເກັບໄວ້ພອດເນາະ 5.5 ຫຼຽນ. ເຮົາກໍຈະຈົ່ງພຽງແຕ່ຕົ້ນທຶນເຮົາເອົາໄວ້ໄປຕໍ່ຮອບໃນຮອບຕໍ່ໄປເດີ. ມາລຸ້ນເບິ່ງວ່າຊິເປັນແນວໃດ ກໍມາຕິດຕາມເບິ່ງນຳຊູຊີເນາະ ຮອບຕໍ່ໄປ.